ຜ້າເຈົ້າໃສ່ແລ້ວນະ ຜ້ານຳເມຍເຈົ້າຫາ ພັນລົງໂລດງາໂຕນີ້ ຂ້າງມືເຈົ້ານີ້. ມາ ເຮົາຊິຂຶ້ນຕັດ ມາ ມາ ເຮົາຊິຂຶ້ນຕັດ. ໂອ້ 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 ໂອ້. ຄັກໂຕນີ້ ໂຕນັ້ນກໍຄັນເປັນໄປໄດ້ກໍເອົາລົງມາເຮັດຄືໂຕນີ້ກໍດີຄືກັນ ເພາະວ່າໂຕນັ້ນນະ ເຮົາຢ້ານຕົ້ນໄມ້ມັນໂຍກ ມັນໂຍກສາຍໄຟໄປມາແລ້ວມັນຊິຂາດ. ແມ່ນ. ມີແຕ່ຊິຫາຫຼັກແຫຼະ. ລົງໄປເອົານ້ອງຕັນ. ພີ່ນ້ອງເອີຍ ບາດນີ້ເນາະ ມາຕໍ່ກັນພີ່ນ້ອງ ຫຼັງຈາກຊື້ໄຟໂຊລາເຊວມາໃຫ້ທາງອ້າຍແລ້ວເນາະ ຕິດຕັ້ງແຜງໂຊລາ ຂຶ້ນອີກ ຂຶ້ນອີກ ໃຊ້ເອົາຜ້າອັນນັ້ນຈັບເຈືອເດີ. ໂອ້ ພີ່ນ້ອງ ໂອ້ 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 ຢ່າກວຍແມ່ເຈົ້າ ເອົາ ມາຈັບ ມາຈັບນີ້ ເອົາ ເບິ່ງ ເບິ່ງ ໄປເອີຍ ດຽວ ຖ້າເບິ່ງ ຖ້າເບິ່ງລາວຊິປິວລົງນີ້ພີ່ນ້ອງເອີຍ. ຂະຫຍັບຂຶ້ນອີກ ບໍ່ແລ້ວ ອວຍມາພີ້ແລ້ວບໍ່ ອັນນະບໍ່. ແຜ່ນສາກຮະ ແຜ່ນສາກໃຫ້ມັນຕັ້ງຢູ່ກາງກໍໄດ້ອ້າຍ ອັນໂຕງ່າໂຕນີ້ນະ ເຈົ້າຕັດໂລດ. ແບບນີ້ກໍໄດ້ ແບບນີ້ແຫຼະ ວ່ານີ້ແຫຼະ. ແນວນັ້ນແຫຼະ ແຕ່ວ່າເຈົ້າຕ້ອງໄດ້ຕັດເດ້ ບໍ່ໄດ້ເອົາໃບມັນອອກນະ ມັນບັງບໍ່ໄດ້. ຕົກໄດ້ ໂອ້ ນັ້ນແຫຼະ. ຢ່າໄປເຮັດນະ ໂຕໄດ້ໃບມັນເອົາໂລດ ນີ້ກໍເບິ່ງເອົາ. ຕັດຖິ້ມໂລດ ໂຕມັນຢູ່ທາງເທິງຫະ. ພໍຕົກ ໂຕໄດ້ຂວຍພໍ. ດູ ເຮົາຢາກກິນໝົດແຕງໂມ ກະປອມ ກະປອມ ເຮົາບໍ່ມາ ເຮົາເປັນພຽງເຮົາບໍ່ມາ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໝໍໄລຄືເກົ່າ ພີ່ນ້ອງເອີຍ. ນອນ ນອນ ນອນຫຼິ້ນນີ້ໄດ້ຕິ ນອນຫຼິ້ນ ໄດ້ ໄດ້ ໄດ້. ໄອ້ ເປັນຫຍັງ? ນອນດີໆແລ້ວແຫຼະ. ໂອ້ ບໍ່ໄດ້ເດ້. ຊື້ເລກກົບໄປອອກເລກຄວາຍ. ຍັງອີກ ອັນນີ້ຊື້ເລກກົບໄປອອກເລກຄວາຍ. ມັນປະຫັດມາຊື້. ຈະຊື້ເລກກົບບໍ່? ແມ່ນ. ເລກກົບໄປອອກເລກຄວາຍ. ອ້າວ ເຈົ້າບໍ່ຊື້ເລກຄວາຍ. ບັນຫາສັດຕະໂລກ. ບັນຫາສັດຕະໂລກ. ສັດຕະໂລກ. ຕາໂລແລ້ວຫວຍ ເຈົ້າວ່າມັນຕາຕີບຕິ? ຕາສ່ຳກຳປັ້ນນີ້. ຫາກິນແຖວແມ່ນ້ຳ. ຫາກິນແຖວແມ່ນ້ຳກໍແມ່ນແຫຼະ ຄວາຍມັນເລາະຫ້ວຍ. ອ້າວ ກົບ ກອງ ຫາງກອງ. ແມ່ນແລ້ວເນາະ ຄວາຍ. ຄວາຍມັນມີຫາງ ກົບ ມັນອອກໄປຫາກາແຟໄດ້. ກົບມີຫາງບໍ່ ກົບ? ຮະ? ກົບມີຫາງບໍ່? ບໍ່ມີ ກໍແນ່ ຕາມັນໃຫຍ່. ກົບໃຊ້ຕາໃຫຍ່. ພໍ່ນະ ຕາ ຊື້ເລກນະ. ຕາກົບກັບຕາຄວາຍ ອັນໃດໃຫຍ່? ຕາຄວາຍ. ແນ່. ອ້າວ ມັນບໍ່ໄດ້ຄິດໄດ້ວ່າຄວາຍນະ ຈະມັນອອກແລ້ວກໍໄປໄດ້. ໃຊ້ ເຈົ້າບໍ່ຕັດອອກບໍ່ອ້າຍ? ບໍ່ໄດ້ເອົາໃບມັນອອກ ມັນບັງບໍ່ໄດ້ ທາງເທິງຫັ້ນນະ. ເຮົາລືມໃສ່ຈື່ ບໍ່ໄດ້ ມັນບັງໄດ້ນະ. ສີດອອກກໍແລ້ວ ຕັດອອກໂລດ ງ່າທາງເທິງ. ຕົກໄດ້ ໜ່ວຍໃຫຍ່ ໜ່ວຍໃຫຍ່ ໂອ້ຍ ປຶ້ມປລ້ຳໂລດ. ຜ້າເຈົ້າໃສ່ແລ້ວນະ ຜ້ານຳເມຍເຈົ້າຫາ ພັນລົງໂລດ ງ່າໂຕນີ້ ຂ້າງມືເຈົ້ານີ້. ມາ ເຮົາຊິຂຶ້ນຕັດ ມາ ມາ ເຮົາຊິຂຶ້ນຕັດ. ໂອ້ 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 ພໍ່ຢ່າ ເປັນຫຍັງດອກ ຕ່ຳໆໜຶ່ງ. ໂອ້ ພໍ່ ຢູ່ໃນຕົກໄດ້. ໂອ້ ຄັນແມ່ນເຮົາ ເຮົາຕັດຖິ້ມເລີຍເຮົາ ທາງເທິງ. ລົງມາໂລດ ພັນໂລດ. ຢ່າ ມັນແດດຢູ່ດອກ ແດດຢູ່ ບັດໃບມັນອອກພຸ້ນນະ ແມ່ນນະ ໃບມັນຫຼົ່ນຕອນນີ້ ໃບມັນຫຼາຍດອກ. ເອີ ບັດໃບມັນຫຼົ່ນ ໃບມັນອອກພຸ້ນນະບັດນີ້. ຕັດເອົາກົກໄປພຸ້ນນະ. ຈັບໄດ້ໄໝ? ໄຫຼລົງມາ ຈັບເຮັດຫຍັງ? ຢ້ານຫົວຕົກ. ຜູ້ຢ້ານຕົກກໍມີ. ບໍ່ ຄັນບໍ່ແມ່ນຫຍັງເນາະ ຄັນເຈົ້າບໍ່ສ້ອມບໍ່ຕັດນະ ເວລາລົມມານະ ມັນຊິເອ່ນໄປເອ່ນມາ ແລ້ວສາຍໄຟເຈົ້າມັນຊິໂຍກໄປໂຍກມາ. ເອີ ເຈົ້າຕ້ອງໄດ້ຕັດ ໄດ້ຕັດໃຫ້ມັນຫຼອນເລີຍ ແຊກໆ ໃຫ້ເຫຼືອແຕ່ລຳເລີຍ. ບໍ່ໄດ້ ໂດໂພດ. ມາແລ້ວລົມມານະ ມັນເອ່ນໄດ໋ ມັນໂຍກໄປໂຍກມາໄດ໋ອ້າຍເອີຍ. ມັນຂຶ້ນອີກແລ້ວບໍ? ເຈົ້າເຮັດຜິດສູດ. ເພິ່ນບໍ່ຄັກ. ບໍ່ ເຮົາຕັດທາງເທິງມັນພີ້ເດ້. ຈັບເຈືອໄດ້. ປ່ອຍມັນກ່ອນ ຊິມັດໄວ້ໃນອັນນີ້ກ່ອນ. ປ່ອຍເລີຍ. ທີ່ມັນ ອີພໍ່ວ່າພໍ່ ບໍ່ຢ້ານ ບໍ່ຢ້ານເນາະ. ໃຈ ພໍດີຈັ່ງ ເອົາລົງກະປ໋ອງ. ຂອດມັນຕຶງໆ ເດີ ເດີ ເດີ. ຈະເອົາແຜ່ນນີ້ຂຶ້ນອີກ. ແຜ່ນນີ້ມື້ແລງກໍຫຸ່ງເລີຍ. ແຜ່ນນີ້ເອົາໄວ້ແຈນີ້ກໍໄດ້. ຫຸ່ງເລີຍມື້ແລງ. ເວົ້າໄປແລ້ວ ຍ່າງເຖິງສ້າງເປັນຫຍັງນີ້. ເຖິງບໍ່ເນາະ? ເຖິງ ເຖິງ. ບໍ່ເຖິງ ຢຽບອັນນີ້ເຖິງ ຕອກຕະປູໃສ່ນີ້ ເຊື່ອໄດ້ ໂຍ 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 ໂຍ. ເອີ ຕັດໂລດ. ເຖິງໄໝ? ນ້ອງຕັດ ເກັບກະຕັນ ຕົກ ເອີ ໄປຄຶ່ງ ໄປຄຶ່ງ ພໍດີເອອາ. ໄມ້ມັນຫຍາບ. ໂອ້ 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 ໂອ້. ເອີ ເກືອກເລີຍຂ້າງໜ້າ. ເອົາອອກ ມັນເປັນແປນເດ້ອ້າຍ ເອົາອອກເບິດທຸກງ່າເດ້. ເອີ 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 ເອົາອອກເລີຍແຕ່ລະສົ້ນນະ ແຕ່ລະສົ້ນທີ່ຈະມັດ ສົ້ນຈະມັດກໍເອົາອອກ ເອົາໄວ້ແຕ່ໝ່ອງມັດຊື່ໆກໍພໍແລ້ວ. ບໍ່ຕາຍ ມັນອອກໃໝ່ ໄມ້ຕິ້ວຮະ. ທາງຫົວເຈົ້າກໍຕັດໂລດ ໃຫ້ມັນເປັນແປນໂລດ. ເອີ ເອີ. ໄປແລ້ວ. ສ້ອມລົງມາໃຫ້ມັນເຫຼືອແຕ່ລຳມັນ ເວລາລົມມາມັນຈັ່ງບໍ່ເອ່ນໄປເອ່ນມາ. ຈັບສາຍໄຟດຶງມາພີ້ແດ່ ເອີຍ ນາງຕັນ ເອີ ໂຍນ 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 ໂຍນມາໃຫ້ເອື້ອຍເຈົ້າພີ້. ບໍ່ໃຊ່ ໂຍນມາ. ເອົາມາ ມາໃໝ່ນະ. ເດີບໍ່ໄລ່. ມາ ມາໃຫ້ເຮົາ. ເອົາ ຍື່ເອົາ ເອີ ອັນນີ້ ອັນນີ້ ເຖິງ ເຖິງ. ຈູດບັ້ງໄຟ. ໃຊ່ ຈະບໍ່ເອົາອອກເບິດບໍ່ພວກນີ້ນະ? ຮະ? ຢ່າມັນບໍ່? ຈັ່ງວ່າມັນປົ່ງດອກ ໂອ້ຍ ດອກສີຂາວງາມເລີຍ. ດອກສີຂາວ ພຸ້ນແລ້ວ ບັດນັ້ນພຸ້ນແລ້ວ ຈຶ່ງຕັດຕິດກັນ. ມາ ສຽບໃສ່ ລອງເບິ່ງດູ ເຖິງຢູ່ບໍ່? ຕຶງໂພດໄປຍະ. ບໍ່ຕຶງ ບໍ່ຕຶງ ໃສ່ເສື້ອມັນກໍຍາວຢູ່. ຢ່າພາຕອກ ນີ້ຕອກຢູ່ພີ້ ຕອກຢູ່ພີ້. ບໍ່ເຖິງ ໃຫ້ພໍ່ເຈົ້າຫັ້ນຕອກ ຕອກຢູ່ສູງໂລດ. ໂອ້ ໄມ້ແດງວະ. ໂຄດເລີຍ. ກຳລັງ ນ້ຳມັນຄືຮຸ່ງ ເຈົ້າຖອດມັນບໍ່? ເຈົ້າເປີດບໍ່? ບໍ່ແລ້ວ ຖອດອັນນັ້ນມັນກໍຮຸ່ງ ເຫັນບໍ່ ມອດມັນເດ້. ສົບເຂົ້າຮູມັນນັ້ນແຫຼະ. ສົບພຸ້ນແຫຼະ ມັນຈັ່ງມອດ ຄັນສົບມັນຊິ ມື້ແລງກໍຮຸ່ງ. ຫງາຍໜ້າມັນຂຶ້ນເຮົາກະ ເປັນໄປແບບນີ້. ຮະ? ບໍ່ເຂົ້າພີ້ເນາະ. ເຂົ້ານີ້ແຫຼະ ເວລາກິນເຂົ້າກໍກິນຢູ່ນີ້. ບໍ່ແລ້ວຢາກປິ່ນກໍໄດ້ດອກ ບໍ່ຍາກດອກ. ຕໍ່ ຕັດຍາວສັ້ນຕໍ່. ເດ້ ເຖິງ ກາຍມາເຖິງອີກເນາະ ວ່າຫຼາຍ ເດ້ ມັນກໍດັບ. ໜຶ່ງ ສອງ ສາມ ຫ້າ ໄປສຽບເຂົ້າສຽບອອກຢູ່. ຖືກແລ້ວ ສຽບເຂົ້າເລີຍ. ບໍ່ ມັນມີຮູຂອງມັນຢູ່. ນີ້ ຕົວນີ້ຖືກ ໝຸນປິດໄວ້ບັດນີ້. ຍັງຕົວນີ້ ເຢັນເນາະ. ຕຶງໂພດບໍ່ຈັກເນາະ ບໍ່ຕຶງດອກເນາະ. ບໍ່ຕຶງ ຜູກມັນບໍ່ຕຶງຢູ່ພຸ້ນແຫຼະ ຖືວ່າໄດ້. ທົບຕະປູຂຶ້ນອີກ ອ້າຍ ຖອດອອກກ່ອນ. ທົບຂຶ້ນສູງໆໂລດຕະປູ. ທົບໃຫ້ຕະປູຕັ້ງຂຶ້ນເດ້. ໂອເຄ. ບັດນີ້ແຕ່ເກົ່າທຽງ ບັດເຮືອນໃຫຍ່ ຂ້ອຍຍັງກະເຫັນເນາະ. ໂຢ ເຮືອນໃຫຍ່ເນາະ ຂ້ອຍຍັງກະເຫັນນະ. ຂ້ອຍທາງກະເຫັນ ຂ້ອຍທາງກະເຫັນບາດນີ້. ແຂກຫົວໂລ້ນມາ ມີເຂົ້າ ແຂກຫົວໂລ້ນ ຍັງຢ້ານແຂກຫົວໂລ້ນຢູ່. ໂອ້ຍ ມາເລີຍ ບໍ່ມາ ແຂກຫົວໂລ້ນມັນເຄີຍມາຄູ່ປີໄດ໋ ແດດເນາະ. ນີ້ແຂກຫົວໂລ້ນມັນເຄີຍມາ ບໍ່ຢ້ານບໍ່? ດອກອີກດອກເນາະ ອະໄລເນາະ. ຈັກຄືຕີນຄືໃຫຍ່ໆຢູ່ ຕົວລົງເລັງລົງເລັງຢູ່. ອວຍມາພີ້ ຕອກອວຍມາພີ້ກໍໄດ້ ໃຫ້ມັນແຍ່ເຂົ້າມານີ້ ແມ່ນ ໃຫ້ມັນອຽງໄປພຸ້ນໂພດ ອຽງອອກນອກ. ອັນນີ້ ຈັບນ້ອງອຶ່ງ ປະມານນັ້ນນະ. ຈັບ ຈັບ ຢ່າດຶງມາໄດ້ ຢ່າດຶງມາ. ອັນດຽວນີ້ກໍທົບຂຶ້ນກ່ອນ ເນາະ ໄດ້ແລ້ວເນາະ ໄດ້ແລ້ວ. ຕອກໄວ້ຮອບໆ ນັ້ນແຫຼະ ເວລາຍາມນັ້ນເຈົ້າຢາກເອົາອອກນອກ ເຈົ້າກໍໄປເກາະເຮັດຕົວນັ້ນ ປົດໄປປົດມາຢູ່ນີ້ແຫຼະ ກົ້ມໜ້າມັນລົງ. ເອົານັອດມາໝຸນເອົາ ມັນແໜ້ນໂພດ. ໂອ້ ແໜ້ນເນາະ ໂອເຄ ໄດ້ ໄດ້ ຢ່າມັນດອກ ບໍ່ເປັນຫຍັງດອກ. ທົບໃຫ້ມັນແໜ້ນໆ ນະ. ເນາະ ແຍ່ຄົນນີ້ເລີຍ ບໍ່ເປັນຫຍັງດອກ ໄດ້ຢູ່ດອກນີ້. ຄົມລົງອີກກໍໄດ້ ໄດ້ລະ. ທີ່ທັງໄປໄດ້ດອກເນາະ. ເອົາຕອກໃສ່ອີກອັນໜຶ່ງກໍໄດ້. ຕອກຄ້ຳໄວ້ກໍໄດ້ແຫຼະ ບໍ່ຕອກເຂົ້າຮູກໍຕອກຄ້ຳໄວ້ກໍໄດ້. ຍັງໄມ່ເຫີຢູ່ເນາະ ນ້ຳມັນ ມັນ ແຕ່ຂອງເຮົາໃສ່ດອກດຽວໄດ້ຂອງເຮົານະ ເກາະໄວ້ໃນນານະ ໄດ້ແລ້ວ. ອັນນີ້ກະເປັນຫຍັງດອກ ມັນບໍ່ໄດ້ໜັກພໍມາມຶນດອກ ເກາະຫ້ອຍໄວ້ໃນໃສກໍໄດ້ດອກ. ເອົາເຊືອກມັດຫ້ອຍເອົາກໍຍັງໄດ້ນະ. ແມ່ນ ມັນບໍ່ຍາກດອກ. ຕົວນີ້ຕໍ່ ຍັງເຫຼືອຕົວໜຶ່ງບາດນີ້. ນີ້ ຣີໂມດໂທລະສັບຄົນລະເຄື່ອງ. ຕົວນີ້ຂຶ້ນນີ້ບໍ່ ຕົວນີ້? ຂຸດຫຼັກໄວ້ລຸ່ມ ໄວ້ລຸ່ມກໍໄດ້ ໄວ້ຊົນນີ້ກໍໄດ້. ໄວ້ຊົນນີ້. ເພາະຄັນຈະໄວ້ຊົນນີ້ນະ ຕອນເຊົ້າມັນຊິບໍ່ຖືກທາງນີ້ ຕາເວັນຂຶ້ນທາງໃດ? ເຈົ້າຕ້ອງຂຸດໝ່ອງຂ້າງໆນີ້ຂຶ້ນເດີ ເອົາໄດ້ຈັ່ງໃສ່ກໍໄດ້. ມີແລ້ວບໍ່ຫຼັກ? ແຖວນີ້ນະ. ຢ້ານສາຍມັນບໍ່ເຖິງ ເຖິງບໍ່? ເອົາໄວ້ຫຼັງຄາ ເອົາແຖວນີ້ຂຶ້ນໄດ້ຕິ. ຮະ? ເອົາ ຢ້ານສາຍມັນບໍ່ເຖິງ ເອົາແປະຂຶ້ນມານີ້ກໍໄດ້ນະ ເພາະວ່າຕອນເຊົ້າແຫຼະມັນສ່ອງໃນນີ້ຢູ່ແລ້ວ. ໃຈເຮົານີ້ແປະທີ່ນີ້ກໍໄດ້ເຮົານີ້. ນີ້ຕອກ. ຕົວນີ້ຖອດແລ້ວມັນຄືບໍ່ຮຸ່ງເນາະ ຕົວນັ້ນຖອດມັນຮຸ່ງ. ມັນມີໄຟ. ແມ່ນ. ຕອກແຄ່ຫັ້ນນັ້ນແຫຼະ. ໝູນແຜ່ນມັນອອກກ່ອນກໍໄດ້ ຕອກແຕ່ເຫຼັກຫັ້ນກ່ອນ. ຕອກແຕ່ເຫຼັກກໍສຸກ. ໝູນແຜ່ນອອກກ່ອນອ້າຍ. ມາໄດ້ ເຮົາຈຶ່ງໝູນນັອດໃສ່ນຳຫຼັງ. ລົງມາເຮັດຢູ່ລຸ່ມກ່ອນນະ ຫງາຍທວດນະ ຫງາຍເນາະ ຫງາຍທວດນະເຈົ້າ. ໄດ້ບໍ່? ໃສ່ກ່ອນຂ້າງໜຶ່ງ. ມາດຽວ. ເອົາດີໆເດ້ ໃຫ້ດີ ຫງາຍທວນເດ້ ຈັບຂາພໍ່ເຈົ້າໄວ້ເດີ. ມາຢູ່ທາງນີ້ກ່ອນພີ່ນ້ອງ ຖອດ. ຄັກຕົວນີ້ ຕົວນັ້ນກໍຄັນເປັນໄປໄດ້ກໍເອົາລົງມາເຮັດຄືຕົວນີ້ກໍດີຄືກັນ. ເພາະວ່າຕົວນັ້ນນະ ເຮົາຢ້ານຕົ້ນໄມ້ມັນໂຍກ ມັນໂຍກສາຍໄຟໄປມາແລ້ວມັນຊິຂາດ. ແມ່ນ. ມັນກໍມີແຕ່ຊິຫາຫຼັກແຫຼະ. ລົງໄປເອົານ້ອງຕັນ. ມັນໃສ່ບໍ່ໄດ້ບໍ່? ນີ້ເຈົ້າເອົາຂາເຈົ້າແນບກັບເສົານີ້ ໜີບໄວ້ໂລດ. ນີ້ຫຍັງ? ເຫັນແລ້ວເນາະ. ແຂນມັນ ໄປເບິ່ງສະພາບມັນ ມັນກໍຫາຫຼັກມາໃສ່ແລ້ວ. ໃສ່ຫຼັກ ໃສ່ຫຼັກເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນພີ່ນ້ອງ. ເມືອປະກ່ອນເດີບັດນີ້ເດີ. ໂດຍ ສະບາຍດີເດີ. ໂດຍ ພຸ້ນລະ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່. ຄັນບໍ່ມີຫຍັງຄາດເຄື່ອນກະພຸ້ນແຫຼະພີ່ນ້ອງເອີຍ ມື້ຂຶ້ນເຮືອນຂຶ້ນຊານພຸ້ນແຫຼະ. ດຽວຈຶ່ງລໍລຸ້ນກັນເບິ່ງເນາະ. ມື້ນີ້ວັນທີເທົ່າໃດມື້ນີ້? ວັນທີ 10. ວັນຫຍັງ? ວັນຄານ. ວັນຄານເນາະ. ໂອ້ຍ ເລື່ອງປາ ຄິດວ່າມື້ໃດຊິໄປເຂົ້າໂຮງຮຽນ? ບໍ່ຈັກ ຈັກ. ຕ້ອງມີຊຸດມີຫຍັງກ່ອນແດ່ເນາະ. ໂດຍ. ຕ້ອງຊື້ຊຸດ ຊຸດນີ້ຕ້ອງນ້ອງເພິ່ນໄປເລືອກໄປໃສ່ເອົາແຫຼະພີ່ນ້ອງ. ຕະຫຼາດ ໄປຕະຫຼາດນີ້ ໄປຕະຫຼາດຢູ່ໃສ? ນາກຸຈານ. ນາກຸຈານ. ໂດຍ. ມີບໍ່ຕະຫຼາດນາກຸຈານ? ມີ. ເອົາ ດຽວເບິ່ງກ່ອນພີ່ນ້ອງເອີຍ ດຽວເບິ່ງຕົວຈິງກັນອີກທີ. ນັອດໄດ້ເອີ້ນໄດ້ບໍ່? ເຈົ້າຂຶ້ນໄປນະ ນຳພໍ່ເຈົ້າຂ້າງໄປຈັບແຜງຮະ. ມາຕັນ. ເຮຍກະຕັນ. ໂອ້ຍ ຢ້ານຢູ່ ມາຊິຂຶ້ນ. ຢ້ານບໍ່? ເມືອນີ້ໄດ. ຮະ? ເມືອໃດ? ເອົາ ເຈົ້າວ່າຊິໄປຫານ້ອງອັນນັ້ນແມ່ນບໍ່? ຫື? ໄປຫານ້ອງນັ້ນບໍ່? ບໍ່ ເວົ້າເລື່ອງໃດ ເຈົ້າເອົາເດັກນ້ອຍ. ບໍ່ເລື່ອງດອກ. ເອີຍ ຮ້ອຍອີກແລ້ວນີ້. ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ.